ເມື່ອຍ ເມື່ອຍ ພີ່ນ້ອງເອີຍ ຫຼັງຈາກເຮົາແບກຫາມເສົາແລ້ວ ຕອນນີ້ກະກຳລັງທ່ຽງ ແດດຮ້ອນອົບເອົ້າ ຍັງບໍ່ທັນໄດ້ກິນເຂົ້າເຊົ້ານະ ພີ່ນ້ອງບາງຄົນກະບໍ່ທັນໄດ້ອຸ່ນທ້ອງກະຟ້າວມາເລີຍ. ຕອນນີ້ທາງຫົວໜ້າທີມເພິ່ນກຳລັງຊິວັດແທກ ແລ້ວກະຕັດສົ້ນເສົາ ປາຍເສົາ ເພາະວ່າເສົາທີ່ເຮົາເອົາມານີ້ແມ່ນເສົາ ບາງອັນກະ ບາງເສົາກະເປັນເສົາເຮືອນເກົ່າ ບາງເສົາກະແມ່ນເສົາໃຫຍ່ໆ ນະ ກະແມ່ນເສົາເລົ້າເຂົ້ານະ ທັງເສົາເຮືອນແມ່ເຖົ້າພໍ່ເຖົ້າ ບໍ່ເງິນນີ້ກະໄດ້ຫ້າເສົາເລີຍ ແລ້ວກະເສົາທີ່ເຫຼືອກະເອົາເສົາທາງຫົວໜ້າໜ່ວຍເພິ່ນ ຫົວໜ້າກຸ່ມເພິ່ນ. ການມາຕັດມາວັດແທກ ແລ້ວກະວາງແຜນກັນໄວ້ວ່າຊິ ເຄື່ອງມືເຮົາມື້ນີ້ກະມີແຕ່ເລື່ອຍມືນີ້ແຫຼະພີ່ນ້ອງເອີຍ ເລື່ອຍມື ເລື່ອຍຕັດມື ເພາະວ່າຊິເອົາເລື່ອຍຍົນ ຫຼືວ່າຈັກສະຕິນ ຂອງຄົນໃນບ້ານທີ່ເພິ່ນມີນະ ເພາະວ່າເພິ່ນວ່າມີແຕ່ໂສ້ສ້ອຍ ບໍ່ມີໂສ້ຕັດ ເພາະວ່າໄມ້ນີ້ມັນມີດິນແດ່ ກະເພິ່ນບໍ່ກ້າໃຊ້ຕັດ ຢ້ານມັນຫຼຸຍມັນຫ້ຽນ. ມື້ນີ້ວັດແທກກັບຕັດແລ້ວ ມື້ອື່ນກະຊິມາຝັງເສົາ ຂຸດເສົາ ກະມາບໍ່ທັນເບິດດອກພີ່ນ້ອງ ຄົນໃນບ້ານນີ້ກະຫຼາຍຄົນຢູ່ ໃນຈຳນວນໜຶ່ງນະ ຄົນແຖວບ້ານ ໃຜທີ່ຜ່ານໄປຜ່ານມາທາງເຂດນີ້ກະມາເຮັດມາສ້າງ. ຄັ້ງແລກນີ້ຄັບພີ່ນ້ອງ ທີ່ທາງບ້ານເຮົາເພິ່ນໄດ້ເຮັດແນວນີ້ ແຕ່ວ່າກະມື້ນີ້ແມ່ນນາຍບ້ານບໍ່ໄດ້ມານຳ ມີແຕ່ລູກບ້ານ. ທາງບໍ່ເງິນນີ້ກະຄິດວ່າດີໃຈແຮງເດ້ ເພາະວ່າເຮົາຊິໄດ້ຂົວຂ້າມແຫຼະ ແຕ່ອີກຢ່າງໜຶ່ງນີ້ມັນບ່ອນຄາໃຈນະ ບ່ອນເຮົາຊິຂ້າມໄປມາ ບ່ອນນາໝູ່ນີ້ ບາງຄົນກະບໍ່ສາມັກຄີກັນ ບໍ່ໃຫ້ຜ່ານ ບໍ່ໃຫ້ຢຽບນາເພິ່ນເດ້. ຕັດເສົາ ຕັດຫົວໜ້າໝູ່ ຜູ້ນຳໝູ່ ກວ່າຊິໄດ້ພີ່ນ້ອງເອີຍ ເພາະວ່າແຕ່ລະປີກະມີແຕ່ພາລົດລຸຍນ້ຳ ຖ້າມັນສຳເລັດປີນີ້ກະຖືວ່າດີສຳລັບພີ່ນ້ອງບ້ານເຮົາ ທີ່ຊິຂ້າມຂົວໄປມານີ້ກະຊິໄດ້ງ່າຍຂຶ້ນ ບໍ່ຍາກລຳບາກຄືແຕ່ກ່ອນ. ຄືແຕ່ກ່ອນນະພີ່ນ້ອງເອີຍ ບໍ່ໃຫ້ເວົ້າ ຢ່າງທີ່ເຫັນນະ ພີ່ນ້ອງກະ ບາງທ່ານກະໜ້າຈະເຄີຍເບິ່ງຄລິບບໍ່ເງິນທີ່ຕອນເອົາລົດຂ້າມແມ່ນ້ຳຫັ້ນນະ ຕ້ອງໄດ້ມາງຈັກອອກ ແລ້ວກະເອົາເກຍມັນລຸຍນ້ຳ ລົງນ້ຳແກ່ລາກເອົາ. ນີ້ມີແຜນ ທາງບ້ານ ນາຍບ້ານເພິ່ນມີແຜນການວ່າຊິພາກັນເຮັດຂົວຂ້າມຫ້ວຍ. ແຕ່ບໍ່ຮູ້ວ່າມັນຊິສຳເລັດຫຼືບໍ່ປີນີ້ ເພາະວ່າຄົນນີ້ກະຕາມທີ່ເບິ່ງກະມາບໍ່ເບິດ ນີ້ຄືຈັ່ງຊີ້ນີ້ ບາງຄົນກະຕິດງານຕິດວຽກ ບໍ່ໄດ້ມາ ແນວນີ້ນີ້ ເພາະມັນຊິບໍ່ແລ້ວງ່າຍ. ດົນໆເທື່ອຈັ່ງຊິມີ ເລື່ອຍນີ້ກະໃຊ້ແບບສະໄໝເກົ່າສະໄໝກ່ອນແຫຼະພີ່ນ້ອງເອີຍ ສ່ວນຫຼາຍ ແຕ່ ຕ່ວ່າຖາມວ່າເລື່ອຍຍົນນະມີບໍ່ ເລື່ອຍຈັກສະຕິນນະ ມີ ແຕ່ວ່າມື້ນີ້ແມ່ນບໍ່ໄດ້ເອົາມາ ຖ້າເບິ່ງມື້ອື່ນເພິ່ນຊິໄດ້ເອົາມາບໍ່ພີ່ນ້ອງ. ເພາະວ່າຂົວເກົ່າທີ່ເຮົາແນມເຫັນນີ້ ພຸ້ນທາງໃຕ້ ແມ່ນຂົວເກົ່າ ຂົວໃໝ່ທີ່ເຮົາໃຊ້ຂ້າມເປັນປະຈຳໃນຍາມໄຮ່ຍາມນາ ຫຼືວ່າຍາມລະດູຝົນນະພີ່ນ້ອງ ແມ່ນຂົວໂຕນັ້ນແຫຼະສັນຈອນໄປໄຮ່ໄປນາເຮົາ. ຕາມສາຍຮູບ. ຈັ່ງຊີ້ແຫຼະພີ່ນ້ອງບ້ານເຮົາ ແຕ່ວ່າບໍ່ຮູ້ວ່າທາງບ້ານອື່ນເຂົາຊິເຮັດຄືທາງບ້ານເຮົາບໍ່ນະ ແຕ່ວ່າທາງເຮົາ ບ້ານເຮົານີ້ກຳລັງປີນີ້ເດີ ເຫັນນະ ເລີ່ມແລກຂອງປີ ເລີ່ມເຮັດ. ກໍບໍ່ຮູ້ວ່າຜົນມັນຊິອອກມາເປັນແນວໃດ. ເບິ່ງແຕ່ການວັດແທກ ເພິ່ນຍັງໃສ່ໄມ້ເດ້ພີ່ນ້ອງ ໃສ່ໄມ້ ອັນນີ້ຄືຊ່າງລະດັບລຸ້ນເກົ່າເດ້ ຊ່າງລຸ້ນເກົ່າ ຫຼືວ່າຊ່າງສະໄໝກ່ອນ. ໂອ້ຍເນາະ ໃສ່ໄມ້ວັດແທກ. ພຽງແນວໜຶ່ງ ເພື່ອເລື່ອຍເລີຍເດ້ ລະຈະເປັນ ໄມ້ນີ້ກໍເປັນໄມ້ເນື້ອແຂງ ໄມ້ແກ່ນອ່ອນ ເພາະວ່າແຕ່ກ່ອນນະ ສະໄໝກ່ອນນະ ຄົນທາງນີ້ ແຕ່ວ່າບ້ານເຮົາມັນມີໄມ້ແດ່ ເຂົາເຈົ້າເອົາໄມ້ຈິກ ໄມ້ຮັງ ໄມ້ແດງມາຖາກໄວ້ເປັນເສົາກົບ. ແຕ່ກ່ອນເຂົາເຈົ້າຈະບໍ່ນິຍົມໃສ່ເສົາສີ່ຫຼ່ຽມຄືປັດຈຸບັນນີ້. ແຕ່ກ່ອນບໍ່ວ່າຈະເປັນເຮືອນ ເລົ້າເຂົ້າ ຫຼືວ່າຍຸງເຂົ້າ ເຂົາເຈົ້າຈະເອົາໄມ້ແກ່ນຫຼອນ ໄມ້ໃຫຍ່ເດ້ ເຂົາເຈົ້າປ້ຳ ໄມ້ໜ້າ 30-40 ພຸ້ນແຫຼະ ເຂົາເຈົ້າມັກເຮັດເສົາຄືແຕ່ກ່ອນ. ແຕ່ວ່າສະໄໝດຽວນີ້ມັນຫາຍາກພີ່ນ້ອງເອີຍ ບໍ່ມີດອກໄມ້ແກ່ນຫຼອນຄືແນວ. ແຕ່ກ່ອນບໍ່ມີລົດໄຖ ມີແຕ່ຫາມເອົາ. ໂອ້ຍ ໄດ້ຍິນຜູ້ເຖົ້າວ່າຫາມອີຫຼາກອີເຫຼືອ. ມື້ນີ້ຫູກັບໂຕແຫຼະພີ່ນ້ອງເອີຍ. ເບິ່ງເສົາແຕ່ລະເສົານະ ຜູ້ບາງຄົນນະເບິ່ງນະ ຄິດວ່າມັນຊິບໍ່ໜັກເດ້. ແຕ່ສີ່ຄົນເຮົາຫາມເບິດພີ່ນ້ອງເອີຍ. ແອວຈົນລັ່ນເດ້ ວ່າມັນໜັກ. ເລື່ອຍນີ້ກໍບໍ່ເຂົ້າ ຄ່ອຍເລື່ອຍ ເລື່ອຍບໍ່ເຂົ້າເດ້ ເລື່ອຍເຂົ້ານະມັນຊິໄວກວ່ານີ້. ໃສ່ຕາມສະພາບມັນ ໃສ່ຕາມສະພາບ. ບໍ່ຮູ້ທາງບ້ານພີ່ນ້ອງເຂົາເຈົ້າຊິເຮັດຄືກັບທາງບ້ານເຮົາບໍ່. ອັນນີ້ກໍຈັກມັນຊິຢູ່ຈັກບໍ່ກັບໜ້ານີ້ ແຕ່ວ່າທຸກທີ່ທີ່ເຂົາເຈົ້າເຮັດນະ ເຄີຍຜ່ານໄປນີ້ ກໍຖືວ່າບໍ່ເປັນຫຍັງ ແຕ່ວ່າທາງບ້ານເຮົານີ້ ທາງບ່ອນເຮົາຊິເຮັດນີ້ ບໍ່ຮູ້ວ່າມັນຊິເປັນແນວໃດ ທາງແປວນ້ຳມັນແຫ້ງແດ່. ຮູ້ສຶກຫິວເຂົ້າພີ່ນ້ອງ ບໍ່ທັນໄດ້ກິນເຂົ້າເຊົ້າ. ແຖວໃດ ເພິ່ນຊິເມືອ ຈັ່ງຊິໄດ້ກິນເຂົ້າ ເພາະວ່າທາງຟ້າວໆເຮັດໃຫ້ມັນແລ້ວ. ເພາະວ່າມັນຫຼາຍມື້ ເຮົາຊິເຮັດບໍ່ແມ່ນມື້ດຽວເດ້. ຈັ່ງໃດກໍຕິດຕາມເບິ່ງນຳກັນເດີ ພາລະກິດນີ້ວ່າ ທີມງານຊິເຮັດໄດ້ຫຼືບໍ່ ຊິແລ້ວຫຼືບໍ່. ໂອ້ ເລື່ອຍ ເຮັດ ໃຊ້ແຮງຫຼາຍ ເລື່ອຍມື ເລື່ອຍມື. ເອົາຜ່ານຕິ ບໍ່ຄິດໄປເອົາຜ່ານຕິ. ທີມງານໄວລຸ້ນ ມາແບກໄມ້ ມາຫາມໄມ້ ສອງຄົນນີ້ກະແມ່ນຂອງຊິຂາດ ແຕ່ວ່າຈັກສະຕິງເຂົາເຈົ້າມີ ແຕ່ວ່າເຂົາເຈົ້າເລື່ອຍມືເອົາ ມື້ອື່ນເນາະພີ່ນ້ອງ ເພິ່ນຊິຖືມານະ ເພາະວ່າທັງນາຍບ້ານກະມື້ນີ້ ທັງວ່າຕິດທຸລະ ຕິດປະຊຸມບໍ ທັງນາຍບ້ານ ພໍ່ບ້ານເພິ່ນ ທັງສອງທ່ານເພິ່ນບໍ່ມາ ໃຫ້ແຕ່ລູກບ້ານມາເຮັດກັນເອງເລີຍໄດ໋ດຽວນີ້. ແຂງ ແຂງ ອາກາດເຢັນໆ ພີ່ນ້ອງເອີຍ ຢູ່ລຳຫ້ວຍຈັ່ງຊີ້ ມີແຕ່ລໍຖ້າເບິ່ງວ່າທີມງານເຮົາຊິເຮັດແລ້ວຫຼືບໍ່ ຕິດຕາມເບິ່ງຊົມກັນເດີພີ່ນ້ອງເດີ. ນ້ຳກໍບໍ່ໄດ້ເອົາມາ ເຮົາຕຸກໝ່ອງມາແລ້ວກະເບິດ ໝູ່ກິນ ໝູ່ຄູ່ກໍບໍ່ໄດ້ເອົານ້ຳມານຳ. ຫິວເຂົ້າພີ່ນ້ອງ ອາຫານລາວຊິ ຫິວເຂົ້າແຮງ. ອາຫານນີ້ ຢ່າໄດ້ຈະໝົດເປັນຄູ່ກັບອາຫານນີ້. ຢອກຈະເດ້ ເອີຍ ໂອ້ຍ ພວກກະຕຸກເດ້. ຈັບບາດດີເດ້ ຈະພຽງປາກ ນີ້ນະພຽງປາກ. ໄມ້ ໄມ້ຮັງ ໄມ້ແກ່ນຫຼວນ. ເບິ່ງທາງນີ້ອີກ. ທະຫານລາວກັບທະຫານຂະເໝນ ເອົາສົມທົບກັນ ເຂົາອັນນີ້ພັດທະນາເດ້ ອ້າຍນ້ອງນີ້ລະ ຢູ່ບ້ານນອກບ້ານນາມັນເປັນແນວນີ້ແຫຼະ. ທະຫານຂະເໝນກັບທະຫານລາວຊິ ຂະເໝນກັບກຳປູເຈຍ. ໃຫຍ່ມາເປັນທະຫານເດີລູກເດີ. ໂອ້ ເກົາ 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 ເກົາ. ເສຍດາຍເດ. ນີ້ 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 ເອົາຕົງນີ້ ເອົາຕົງນີ້ ໃຫຍ່ມານີ້. ນ້ຳຄູ່ສຳລົດແມ່ແຕ່ພອນອີດອນບົງນະ. ເອົາກະມຽກໃສ່ນີ້ນະ ທະຫານເກົ່າທະຫານໃໝ່ກໍເດົາເສັດ ເດົາເສັດ. ຢູ່ໃດເຈົ້າເລືອກສັນວັນນະໄດ້ ແປ້ວ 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 ແປ້ວ. ໄຕ່ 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 ເປັນ ເປັນ ເປັນ. ຍົກແອວ ຍົກແອວ. ສອດ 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 ສອດ. ເອົາເລີຍອ້າຍ ເອົາເລີຍອ້າຍ ລະວົງເຮົາແລ້ວ. ເອົາ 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 ອ້າຍ ເອົາເຄື່ອງ. ມີແຕ່ໃສ່ເລື່ອຍມືເອົານະ ບໍ່ໄດ້ໃສ່ຈັກສະຕອບຈັກສະຕິນພາ. ເຊໃຫຍ່ ຕາເຊຍັງເດ້. ເພາະວ່າງ່າຍນີ້ ສະຫຼາດທັງໃຈ ສະຫຼາດທັງມີຄິດສະໝອງເດ້. ເອົາຕົວເປັນປາຍແລ້ວຕົວໃຫຍ່ ຕົວໃຫຍ່ຖິ້ມ. ຂ້ອຍນີ້ຊິເອົາຕົວໃຫຍ່ແລ້ວຈົ່ງໄວ້ ຕົວໃຫຍ່. ໂອ້ ແປ້ນບໍ່ ກັນຈຸກຂະໜາດ ທັງໝົດກົງ ຫົວກິນ. ຄູວ່າຫັ້ນ.